ສະບາຍດີ ສະບາຍດີພີ່ນ້ອງເອີຍ ສະບາຍດີວັນພະຫັດລະ ຫາກໍເລີກການ ຄິດຢາກກິນໝາກມ່ວງພີ່ນ້ອງເອີຍ ກໍເລີຍຊວນເມຍໄປເອົາໝາກມ່ວງ ກໍເລີຍເອົາຄັນໄດເອົາແນວແມ່ນແດ່ ເອົາ ຈັບ ຄັນໄດກ່ອນບາດໜຶ່ງ ໃສ່ຄັນໄດແລ້ວມັນສູງເດ້ພີ່ນ້ອງເອີຍ. Let's go, let's go. ໄປ ມາ ມາ ວ່າທົ່ວບໍ່? ຫຶ? ກຳລັງຊິໄປເອົາໝາກມ່ວງພີ່ນ້ອງເອີຍ ໂອເຄບໍ່? ໂອເຄ. ມານີ້ມີແຕ່ວ່າແຕ່ງແຈ່ວ ແຕ່ງແຈ່ວຄັກໆ ໄປເບິ່ງນຳກັນພີ່ນ້ອງ ໝາກມ່ວງ ໂອເຄ ວ່າມັນຊິໜ່ວຍໃຫຍ່ສ່ຳໃດ. ຮອດແລ້ວພີ່ນ້ອງ ຮອດແລ້ວໝາກມ່ວງ ມາເບິ່ງນຳກັນພີ່ນ້ອງ ໝາກມ່ວງ ອອກມານີ້ເອີຍ ອອກມາ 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 ດູນີ້ ຕົ້ນໝາກມ່ວງພີ່ນ້ອງເອີຍ ຄືຂ້ອຍຖ່າຍພີ່ນ້ອງເບິ່ງຫັ້ນແຫຼະ ເບິ່ງດູນີ້ ຕົ້ນບັກໃຫຍ່ໜຶ່ງ ພໍ່ຂ້ອຍປູກໄວ້ປະມານ 30 ກວ່າປີແລ້ວ. ໄດ້ເອົາຄັນໄດມາເອົາ ຢູ່ທີ່ຟລໍຣິດາ ເຍອະໄໝ ເຍອະໄໝ ໂອເຄໄໝຈ໊າ ໂອເຄໄໝ Come on out, baby, come on. ໃສ່ເມຍຈັດການງານນີ້ ຈັດບາດນີ້ ເບິ່ງດູນີ້ ຄັນໄດເຮົາກໍເຣດີ້ແລ້ວ ເຮັດ ເບບີ້ ເຮັດ ຕົວຕ່ຳໆນີ້ກໍຂຶ້ນເອົາຕົວສູງກ່ອນ ອັນນີ້ເອີຍ ຂຶ້ນເອົາຕົວສູງກ່ອນ ຕົວຕ່ຳນີ້ເຮົາເອົາຍາມໃດກໍໄດ້ ພຸ້ນ ຕ້ອງເອົາຕົວສູງໆພຸ້ນ ຂຶ້ນໄປ ນີ້ແຫຼະພີ່ນ້ອງເອີຍ ຢູ່ຟລໍຣິດາ ສົດໆ ກິນກໍໄດ້ ຂຶ້ນໄປອີກ ຄັນນີ້ ຂຶ້ນໄປອີກ ຂຶ້ນໄປ ຂຶ້ນໄປອີກ. ອັນນີ້ກໍໃບຂີ້ເຫຼັກພີ່ນ້ອງເອີຍ ເບິ່ງດູນີ້ ອ່ອນໆໜຶ່ງນີ້ ແກງໃສ່ພາບພະຍົນໂຄນີ້ຄັກເດ້ນີ້ ແກງໃສ່ໜັງງົວພີ່ນ້ອງເອີຍ ພາບພະຍົນໂຄ ແຕ່ມັນກໍຍັງໜ້ອຍຢູ່ ບໍ່ຫຼາຍ ຂຶ້ນໄປ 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 ບໍ່ຢ້ານ. ດູນີ້ພີ່ນ້ອງເອີຍ ໜ່ວຍສ່ຳກຳປັ້ນຂ້ອຍພຸ້ນ ບໍ່ໄດ້ຖືກ ບໍ່ໄດ້ນ້ອຍເດ້ນີ້ ເຮັດແຈ່ວລອຍເລີຍ ຂຶ້ນໄປເບບີ້ ຂຶ້ນໄປ ຢ່າກົວ ຢ່າກົວ ฉัນຢູ່ນີ້ ຢ່າກົວເລີຍ ເປັນດົກພີ່ນ້ອງເອີຍ ຕົ້ນນີ້ ຊິ ອັນໃດບາດນີ້ ລົງມາແລ້ວບາດນີ້ ເອົາ ເອົາ ວ່າອັນນີ້ ເປັນອະໄລ ກົວ ມາ ຂ້ອຍຊິຂຶ້ນ ຄັນກົວນະ ເລືອດລົມບໍ່ດີ ໂອ້ ຊິກເກັນເຈົ້ານີ້ ເອົານີ້ ຈັບນີ້ ສອນ ຂ້ອຍຊິເບິ່ງຜູ້ບໍ່ຊິກເກັນນີ້ ອ່ອນ ຫົວໃຫຍ່ໆຫັ້ນເນາະ ຂອງແທ້ພີ່ນ້ອງເອີຍ ໂປຣເຟສຊັນນອລ ໂອ້ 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 ໂປຣເຟສຊັນນອລ ໂອ້ຕາຍ ໃສ່ ບໍ່ເຖິງ ເອົາ ຈັບໃຫ້ພີ່ໃຫ້ນ້ອງເຮົາເບິ່ງດູນີ້ ໂຊໃຫ້ພີ່ໃຫ້ນ້ອງເຮົາເບິ່ງດູນີ້ ໃຫຍ່ປານໃດນີ້ ເອົາກ້ອງໃສ່ ໂຊກ້ອງ ຟລໍຣິດາ ສົດໆເດີນີ້ນະ ສົດໆເດີນີ້ນະ ເບີດອອກນະນີ້ເອີຍ ເບິ່ງດູນີ້ ເອົາລະ ໂຊສ່ຳໃດ ເອົາ ເອົາ ຫົວນັ້ນນະ ໃຫຍ່ໆນະ ລູກໃຫຍ່ໆນະ ຍັກໃຫຍ່ ຂອງຟລໍຣິດານີ້ໃຫຍ່ໆນະ ໝາກມ່ວງກຸງເທບ ເອີ ນີ້ແຮງໃຫຍ່ເລີຍ ເອົາ ໂຊພີ່ນ້ອງເຮົາດູນີ້ ຈັບກ້ອນໃຫ້ພີ່ນ້ອງເຮົາເບິ່ງດູຫັ້ນ ໂອ້ ຄຣັນຊີ ອອກໄກໆ ຄຣັນຊີ ຄຣັນຊີ ໃຫຍ່ກວ່າກຳປັ້ນອີກພີ່ນ້ອງເອີຍ ປາດ ປາດ ໂອເຄ that's it. ພໍບໍ່? Yeah ພໍລະ come on. ພໍແລ້ວເນາະ ພໍໄດ້ກິນຊື່ໆ Yeah, yeah. ໃຫຍ່ອີ່ຫຼີພີ່ນ້ອງ ໃຫຍ່ນະ ໜ່ວຍໃຫຍ່ໆນະ ອະລ່ອຍດ້ວຍ ກຸງເທບນະ ກຸງເທບ ແຊບພີ່ນ້ອງເອີຍ ແຊບ ມະມ່ວງກຸງເທບນະ ເອົາເບິ່ງນັ້ນໄປ ເບິ່ງນີ້ ມັນຢູ່ນັ້ນແລ້ວ ໂອເຄ get down. ເອົາໝົດ ໃຫຍ່ອີ່ຫຼີເດ້ພີ່ນ້ອງ ເປັນດົກອີກພ້ອມ ເບິ່ງດູນີ້. ບໍ່ຮູ້ວ່າພີ່ນ້ອງເຫັນຫຼືບໍ່ ພຸ້ນນະ ມີແຕ່ໜ່ວຍໃຫຍ່. ຢູ່ຕ່ຳໆກໍບໍ່ຢາກເອົາ ຢາກເອົາແຕ່ສູງໆໄວ້. ຂະໜາດວ່າຈ້າງເຂົາມາເອົາຕັດລົງເທື່ອໜຶ່ງເດ້ພີ່ນ້ອງ ເພາະມັນສູງເກີນເຫດເກີນຜົນໂພດ. ເບິ່ງດູນີ້ ລູກໂຕໆເລີຍ ລູກໂຕໆ. ເບິ່ງດູນີ້ ແກງລົງກໍໃສ່ໄດ້ພື້ນດິນໄວ້ ເພາະວ່າດິນມັນກໍອ່ອນໆ ດຽວມັນບໍ່ແຕກພີ່ນ້ອງເອີຍ. ເມືອນີ້ກໍມີແຕ່ວ່າລອຍນ້ຳແຈ່ວໂລດ ບໍ່ຫຼາຍເລື່ອງ ໃຊ່ໄໝ? ເຈົ້າຊິຕຳບໍ່? ຕຳກິນເນາະ ຕຳກິນກໍແຊບພີ່ນ້ອງເອີຍ. ແຕ່ວ່າຢ່າລືມຕຳໃສ່ຄົກໄດ້ລະ. ອັນນີ້ໄປ ມາເບິ່ງພີ່ນ້ອງ ສົດໆຈາກຕົ້ນ. ໂອ້ ເມຍຂ້ອຍເກັບເອົາລະ. ເອົາ ຖົງຢາງຊິປິວປາແລ້ວ ຖົງຢາງຊິປິວປາແລ້ວ. ຈັ່ງໃດກໍແຕ່ ຂໍຂອບໃຈຄົນທີ່ເຂົ້າມາເບິ່ງ ຫຼືວ່າຕິດຕາມເດີພີ່ນ້ອງ FC ເຮົາ ບໍ່ວ່າຢູ່ໃກ້ ຫຼືຢູ່ໄກ. ຄຳເວົ້າຄຳຈາຕົວໃດມັນບໍ່ຖືກບໍ່ຕ້ອງ ກໍຕິເຕືອນເຂົ້າມາພີ່ນ້ອງ. ຄືຂ້ອຍເວົ້າຫຼາຍເທື່ອ ເຮັດພໍນ້ອງຫົວມ່ວນ YouTube ກໍໄດ້ ຄວາມສຸກເລັກໆນ້ອຍໆເນາະ ນີ້ເນາະ. FC ຜູ້ໃດລົງມາຊ້ຳຊິກິນເດີພີ່ນ້ອງເອີຍ ພໍໄດ້ກິນ ແຕ່ວ່າຊິເອົາໄປຂາຍບໍ່ໄດ້ເດ້ຊິ. ອັນນີ້ກໍບໍ່ເຮືອນຂ້ອຍດອກ ອັນນີ້ກໍເຮືອນຕຸພໍ່ ເຮືອນຕຸແມ່ ເຮືອນພໍ່ເຮືອນແມ່ຂ້ອຍ. ໃຫຍ່ໄໝ? ໃຫຍ່ຈິງໆເນາະ. ຍັກໃຫຍ່. ເອົາລົງພໍໄດ້ກິນຊື່ໆເດີພີ່ນ້ອງ ເອົາໄປຫຼາຍກິນບໍ່ເບິດ ມັນກໍຖິ້ມຊື່ໆພີ່ນ້ອງເອີຍ ບໍ່ຕ້ອງເວົ້າ. ມີຫຼາຍຄົນຢູ່ ເຂົາເຈົ້າຖາມຊື້ກໍບໍ່ຂາຍເຂົາເຈົ້າ ເພາະມັນພໍກະເທີນພີ່ນ້ອງເອີຍ ຄັນຊື້ກໍດຳ 10 ຫຼຽນ 20 ຫຼຽນ ມັນກໍບໍ່ພໍຊິໄດ້. ຊ່ວງນີ້ຄືກໍບອກລະ ໃຜກໍມີ ບ້ານໃຜກໍມີຄົນລາວ. ຕົ້ນມັນຕ້ອງເປັນຫຼາຍອີ່ຫຼີເດ້ ຫຼາຍຄົນຢູ່ ເຂົາເຈົ້າກໍມາຕອນເອົາເປັນແນວໄປ ຄຸ້ມຄ່າ ກໍໄດ້ຕອນເອົາໄປໄດ້ກໍໄດ້. ຢູ່ຫຼັງບ້ານກໍມີພີ່ນ້ອງ ເດ້ ຫຼາຍເຕີບເດ້ ສົດໆເລີຍ. ເກັບເບິດແລ້ວນີ້ເອີຍ ພໍເນາະ. ຄືກໍບອກລະ ພໍແຕ່ໄດ້ກິນລະພີ່ນ້ອງ ສ່ຳນີ້ກໍໂອເຄລະ ບໍ່ຫຼາຍ ພໍແຕ່ໄດ້ກິນ. ຄືເຫັນຢານາງໄປ ຄືເກັບເອົາຢານາງບໍ່? ມີບໍ່? ຫຼັງບ້ານ. ໂອ້ ຢານາງຢູ່ຫຼັງບ້ານບໍ່? ເອົາ ຍັງຢູ່ເລີກກໍບໍ່ອຶດພີ່ນ້ອງເອີຍ. ໃສຢານາງ? ແມ່ນບໍ່? ຢານາງຢູ່ນີ້ກໍມີຕົວນີ້ພີ່ນ້ອງເອີຍ. ໂອ້ ເດ້ ອັນນີ້ມາເກັບເອົາຢານາງແມ່ນີ້ ໃບງາມຂະໜາດນີ້ ເອົາໄວ້ໃສ່ແກງໜໍ່ໄມ້ນີ້ medicine herb ພີ່ນ້ອງເອີຍ. ຢານາງແດ່ ຜັກຫວານແດ່ ໝົດນີ້ ງາມໆ. ຝົນຕົກຊ່ວງນີ້ ຝົນຕົກມາສອງມື້ນີ້. Medicine herb ບໍ່? ຢາກຊິເຮືອເຂົາ medicine herb. ເອົາ ມີຖົງຢາງໃສ່ບໍ່? ເນາະ ບໍ່ຫຼາຍບໍ່? ເອົາ ຊິແກງຢູ່ ຄ່ອຍມາເອົາເນາະ. ເດັດ ເດັດເອົາໄດ້ໄໝ? ຮະ? ບໍ່ກິນປາ. ແຕ່ກີ້ແຮງເປັນຫຼາຍກວ່ານີ້ພີ່ນ້ອງ ບໍ່ ພື້ນຕົ້ນໝາກມ່ວງຕົ້ນນີ້ ເພາະວ່າມັນຢູ່ສູງຫຼາຍກໍເອົາບໍ່ໄດ້ ມັນກໍຫຼົ່ນຖິ້ມ ຫຼົ່ນມາກໍເນົ່າ ສະເອືອນເບິດທີບເບິດແດນຢູ່ແຖວນີ້. ພຸ້ນນະ ມັນຢູ່ສູງແລ້ວຈົນເອົາບໍ່ໄດ້. ບາງເທື່ອກໍຂຶ້ນຮອດຫຼັງຄາບໍ່ໄດ້ໄປເອົາພີ່ນ້ອງ ບາງເທື່ອກໍໄດ້. ຫຼັງບ້ານຍັງບໍ່ໄດ້ຕ້ອງເທື່ອ ພໍໄປກິນ ມັນສຸກພີ່ນ້ອງເອີຍ. ໂອເຄໄໝ? ໂອເຄເນາະ ສ່ຳນີ້ພໍດີງາມ ຕຳເນາະ. Alright ຕຳສົດໆ ພີ່ນ້ອງເອີຍ ກອບໆ. ໂອ້ຍ ບໍ່ຢາກພູດເລີຍ. I think ເຂົ້າແກ່ນແລ້ວບໍ່ຈັກຫັ້ນນີ້. What you think? Right? ອັນນີ້ກໍໜ່ວຍລະເກືອບພາວ ວ່າຊັ້ນເມຍຂ້ອຍວ່າ ຄວາມໃຫຍ່ຂອງມັນ. I think ສາມໜ່ວຍນີ້ ຂີ້ລ້າຍມີລະ 2 ພາວ ສາມໜ່ວຍພີ່ນ້ອງ. ໃຫຍ່ເດ້ ບໍ່ຕ້ອງເວົ້າເດ້ ແຊບອີກພ້ອມ. ອັນນີ້ກໍ ບັກມ່ວງກຸງເທບ ເມຍຂ້ອຍວ່າ ບັກມ່ວງໃຫຍ່ ແລະ ຍາວດ້ວຍ. ພາເມຍໄປຍ່າງຫຼັງບ້ານອີກເທື່ອໜຶ່ງພີ່ນ້ອງເອີຍ. Let's go. ນີ້ກໍລົດຫຼານສາວພີ່ນ້ອງເອີຍ ຫຼານສາວຢູ່ເຮືອນຫຼັງນີ້. ລ້ຽງໝາ ຮັສກີ ໄວ້ຊື່ເພິ່ນເບິ່ງດູນີ້ Big Dog ເລີຍນີ້. Hi, Stella. ສະບາຍດີລູກ. Good job, good job. What's your name, Stella? ປາດໂທ້ ຫຼັງບ້ານພີ່ນ້ອງເອີຍ. ດູນີ້ ບັກມ່ວງຫຼັງບ້ານ ຖ່າຍເທື່ອໃຫ້ເບິ່ງສອງເທື່ອສາມເທື່ອແລ້ວພີ່ນ້ອງ. ເບິ່ງດູນີ້ ເຈົ້າວ່າມັນເປັນໜ້ອຍບໍ່ນີ້ ຂະໜາດ ເຫັນບໍ່ພີ່ນ້ອງ? She's friendly, baby. Super friendly. ບິ່ງໝາກລຳໄຍພີ່ນ້ອງເອີຍ ໝາກລຳໄຍບໍ່ທັນໄດ້ເປັນສຸກເທື່ອ ເວົ້າງ່າຍຊະ ຍັງອ່ອນຢູ່ພຸ້ນລະ ປະມານເດືອນ 7 ເດືອນ 8 ພຸ້ນລະ ຂອງເນເບີ ແຕ່ວ່າມັນກາຍມາກໍ ເຮົາກໍມີສິດກິນຄືກັນເດ້ຂອງເຮົາ. ບໍ່ຮູ້ວ່າພີ່ນ້ອງເຫັນຫຼືບໍ່ ເປັນດົກອີ່ຫຼີເດ້ ບໍ່ຊ່າງເວົ້າເລີຍ. ຕົວຕ່ຳໆ ນີ້ເອົາຍາມໃດກໍໄດ້ເດີ ຕ່ຳໆ ນີ້ ຫ້າມເດັດ ຫ້າມເດັດ ເຫັນບໍ່ນີ້ ຫ້າມເດັດ ຫ້າມເດັດວ່າຊັ້ນ. ມັນໃຫຍ່ເດ້ພີ່ນ້ອງ ບໍ່ແມ່ນນ້ອຍໆເດ້ ເບິ່ງ ເຜີໆເບິ່ງຢູ່ໃນກ້ອງນີ້ເບິ່ງຄືນ້ອຍຢູ່ ແຕ່ວ່າເບິ່ງກຳປັ້ນຂ້ອຍນີ້ ເອົາແມ່ນເອົາ ເບິ່ງດູນີ້ ສ່ຳບໍ່ກຳປັ້ນຂ້ອຍ ໃຫຍ່ກວ່າກຳປັ້ນຂ້ອຍຊ້ຳ. ຖ້າກິນສຸກ ເທົ່າໃດມັນກິນດິບບໍ່ທັນ ກໍຖ້າກິນສຸກເອົາ. ບໍ່ມີບໍ່? ອັນນີ້ກໍຕົ້ນໜຶ່ງຕ່າງຫາກພີ່ນ້ອງເອີຍ ຂ້ອຍກໍຖ່າຍເບິ່ງເທື່ອໜຶ່ງສອງເທື່ອແລ້ວລະ. ໂຕນີ້ບໍ່ເປັນດົກປານໃດພີ່ນ້ອງ ຄົນລະພັນ ຄົນລະພັນ. ຕົ້ນນີ້ໜ່ວຍປ້ອມໆ ແບບໃດແມ່ນຫຍັງຕົ້ນນີ້ ບໍ່ໄດ້ ຈະໃສ່ຢານາງບໍ່? ມີແນວໃສ່ບໍ່? ເມຍຂ້ອຍມາແລ້ວ ຢາກໄດ້ຢານາງພ້ອມ ໄປໄວ້ໃສ່ແກງໜໍ່ໄມ້. ໂອ້ ເບິ່ງດູນີ້ ບັກມ່ວງເນເບີ ມັນຫຼົ່ນພີ່ນ້ອງເອີຍ ເບິ່ງດູນີ້. ວ້າວ look at that ມັນຫຼົ່ນມາແຕ່ຕົ້ນນີ້ຂອງເນເບີ. ສີ ງາມບໍ່ພີ່ນ້ອງ? ວ້າວ ນີ້ຕົ້ນນີ້ ຕົ້ນນີ້ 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 ອັນນີ້ look ມັນຫຼົ່ນ. ດົມເບິ່ງນີ້ ດົມເບິ່ງດູນີ້ ຫອມໆນີ້ ຫອມໆເລີຍ. ໄວ້ ຊື່ນໃຈແມ່ນບໍ່? ນີ້ເດ້ ຂອງຕົ້ນນີ້ພີ່ນ້ອງເອີຍ ຂອງເນເບີ ຄືຂ້ອຍເວົ້ານະ ຄົນລາວ you know ຢູ່ໃສເຂົາກໍປູກ ຢູ່ເມືອງຂ້ອຍນີ້ ບໍ່ຕ້ອງເວົ້າ. ເບິ່ງຢານາງພີ່ນ້ອງ medicine her ເດ້ medicine her ແມ່ນບໍ່ນີ້? ບ້ານເຈົ້າມີບໍ່ນີ້? ຄັນບໍ່ແມ່ນຟລໍຣິດາກັບຮາວາຍນີ້ພີ່ນ້ອງເອີຍ ກໍຊິມີຢູ່ຄາລິຟໍເນຍບາງສ່ວນເດີ ຂ້ອຍຄິດວ່າ. ຟລໍຣິດານີ້ບໍ່ເວົ້າເລີຍ ແມ່ນເບິດ ເຕັມຫົວຂ້ອຍນີ້ ແມ່ນເບິດ ເຫັນບໍ່ນີ້? ງາມເດ້ນີ້ ເກັບແລ້ວນະນີ້ ເກັບບໍ່? ບໍ່ມີຖົງບໍ່? Sure? ມື້ໜ້າມາກໍມັນກໍຊິຫ່ຽວ ມັນຊິແຫ້ງແລ້ວ ມັນແດດມັນຮ້ອນ ບໍ່ເປັນໄລເລີຍພີ່ນ້ອງ. ແມ່ນເບິດ ຢານາງພີ່ນ້ອງ. ວ້າວ ແກງໃສ່ໜໍ່ໄມ້ສົດໆນີ້ ໂອ້ຍ ອະລ່ອຍປານຫຍັງເລີຍພີ່ນ້ອງເອີຍ ອະລ່ອຍ ໃຊ່ໄໝ? ສອງເຖົ້າເລີກການກໍເລີຍມາເຮືອນ ເລີຍມາເຮືອນໜ້ອຍດຽວນັ້ນ ກໍເລີຍມາເອົາບັກມ່ວງເລີຍພີ່ນ້ອງ. ຊີ້ແຫຼະ ຊີວິດແຕ່ລະມື້ແຕ່ລະວັນພີ່ນ້ອງເອີຍ. ລູກເຕົ້າກໍໃຫຍ່ຄືຂ້ອຍເວົ້າຫັ້ນລະ ໃຫຍ່ລະລູກກໍໄດ້ ການມາລະຫາເອັນຈອຍ ຄືຈະກິນບັກມ່ວງຈັ່ງຊີ້ດອກ ກໍເລີຍເບິ່ງພີ່ນ້ອງ ບັກມ່ວງຕ່ຳໆໜຶ່ງ ເຫັນບໍ່? ນີ້ແຫຼະ ຕົ້ນກໍບໍ່ໄດ້ສູງນະ ຕົ້ນນີ້ພີ່ນ້ອງ ເຫັນບໍ່ນີ້? ເປັນຮົ່ມເລີຍນີ້. ຖ້າມັນບ້ານເຮົານີ້ ເອົາສາດມາປູນອນກໍສະບາຍ ສະບາຍເລີຍ. ອັນນີ້ຕົ້ນມະຂາມພີ່ນ້ອງເອີຍ ມະຂາມຂອງເນເບີມັນກາຍມາພີ່ນ້ອງ. ນີ້ຕົ້ນມະຂາມ ໃບມັນອ່ອນ. ຖ້າແມ່ນບ້ານເຮົານີ້ໄປຕົ້ມໃສ່ອຶ່ງນີ້ຄັກປານຫຍັງເດ້ນີ້. Hi baby, you okay? Smart dog ພີ່ນ້ອງເອີຍ ໝາອັນນີ້ super smart. ໄປບໍ່? ໄປ ດີ ດີຫຍັງ? ດີເວ ຄືບໍ່ດີ ດີຫຍັງ? ດີຫົມ ອາຢາ. ສະອອນພີ່ນ້ອງເບິ່ງດູນີ້ ມັນບໍ່ຕ້ອງເວົ້າ ຕົ້ນດຽວຫຼັງບ້ານເດ້ນີ້ ເປັນໜ້ອຍບໍ່ເຈົ້າວ່າ? ຂ້ອຍເຫັນຂ້ອຍຍັງສະອອນຂະໜາດຂ້ອຍຢູ່ນີ້. ອັນນີ້ເຫຼືອຈາກເຮີຣິເຄນລົ້ມ ມັນຂຶ້ນມາໃໝ່ພີ່ນ້ອງເອີຍ ພໍຊິໄດ້ກິນຕື່ມຢູ່. ພຸ້ນລະ ອີກປະມານຈັກ 2-3 ປີທາງໜ້າ ຂ້ອຍຄິດວ່າ ສອງຕົ້ນເລີຍ ເຫັນບໍ່? ລົ້ມສອງຕົ້ນເດ້. 8 ເດືອນຫຼັງນີ້ ເຮີຣິເຄນມິວຕັນມາຈັດການ ໂອ້ຍ ຄັກປານຫຍັງ. ວ້າວ ກັບບ້ານແລ້ວບາດນີ້ພີ່ນ້ອງເອີຍ ສົມມາສົມຄວນແລ້ວ. ເມື່ອເຮັດຢູ່ເຮັດກິນ ເມື່ອກິນການງານນີ້ ໄປໃສລະກະແຈລົດຂ້ອຍກໍໄດ້. ເຄບໍ່? ໂອ້ ເມຍຂ້ອຍໄດ້ຢານາງໜ້ອຍໜຶ່ງ. ໂອເຄ ໄປ let's go ບາດນີ້ກັບບ້ານລະ. ບໍ່ໄກດອກ ຈາກບ້ານກໍ 3-4 ນາທີລະມານີ້ພີ່ນ້ອງ. ໂອເຄ ກັບບ້ານລະພີ່ນ້ອງເອີຍ ກັບບ້ານລະພີ່ນ້ອງເອີຍ ຮອດບ້ານລະ. ຮະ ໄຂຫົວຂ້ອຍກໍໄດ້ ໄຂຫົວ ໄຂແລ້ວບໍ່? ເບິ່ງດອກໄມ້ພີ່ນ້ອງເອີຍ ດອກໄມ້ໜ້າບ້ານງາມໆ ຕົວະພີ່ນ້ອງເອີຍ. ຄືຂ້ອຍເວົ້າຫຼາຍເທື່ອແລ້ວດຽວນີ້ beautiful flower, right baby? ເອົ້າ ບໍ່ໄດ້ຍິນສຳເມຍຂ້ອຍ. ອັນນີ້ກໍຕົ້ນດອກຮັກເດີພີ່ນ້ອງເດີ ເປັນດອກເປັນຫຍັງຫຼາຍເຕີບເດີ. ຮະ ຕົ້ນດອກຮັກບໍ່? ອໍ ເປັນພາສາໄທອີກ ດອກຮັກ. ງາມ ພໍໄດ້ໃສ່ໄປບູຊາພີ່ນ້ອງ ໄປວັດໄປວາ ພໍບໍ່ໄດ້ຊື້ເພິ່ນ. ເຂົ້າມາຫຼັງບ້ານຂ້ອຍພີ່ນ້ອງເອີຍ ເບິ່ງຕົ້ນບັກລຳໄຍ ສູງຂະໜາດ ເປັນໝາກກັບພຸ້ນລະ ເດືອນ 8 ປະມານເດືອນ 7 ເດືອນ 8 ຊົ່ວຊິໄດ້ກິນພີ່ນ້ອງເອີຍ. ສູງໂພດ ດູ ໜ່ວຍນ້ອຍໆໜຶ່ງ ເຫັນບໍ່? ຫວານເດ້ຕົ້ນນີ້. ອັນນີ້ກໍຕົ້ນໝາກມ່ວງຂ້ອຍ ກໍຄິດວ່າມັນຊິຕາຍ ມັນຍັງຂຶ້ນມາຄືນຢູ່. ຫຼັງຈາກເຮີລິເຄນເຮັດວຽກ ພັນດຽວກັບຕົ້ນຢູ່ເຮືອນຫຼັງນັ້ນລະພີ່ນ້ອງ ເຮືອນແມ່ມອມ. ຝົນຕົກໃສ່ຕົ້ນໄຜ່ ເບິ່ງດູນີ້ ຝົນຕົກໃສ່ຂຽວອຸ້ມທຸ່ມເລີຍ. ບໍ່ເຫັນໜໍ່ຈັກໜໍ່ພີ່ນ້ອງເອີຍ ມັນເປັນໜໍ່ອອກມານີ້ ເມຍຂ້ອຍເອົາໄປກິນໂລດ ເມຍຂ້ອຍນີ້.